ະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ກ່ອນທີ່ຈະຮັບຊົມວິດີໂອ, ຢ່າລືມທ່ານຜູ້ຊົມ ກະລຸນາກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໃນການເຮັດຄລິບວິດີໂອດີໆແບບຊີ້ອອກມາຮັບໃຊ້ສັງຄົມຕໍ່ໄປດ້ວຍທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ເພື່ອປະຢັດເວລາ, ເຮົາມາຕິດຕາມຮັບຊົມຮັບຟັງຂ່າວ ຫຼືວ່າວິດີໂອນີ້ໄປພ້ອມໆກັນເລີຍ. ຈາກຄວາມຂັດແຍ່ງທີ່ເພີ່ມຂຶ້ນໃນທຸກໆພູມິພາກຂອງໂລກ, ຈາກສົງຄາມທີ່ເກີດຂຶ້ນ, ບໍ່ວ່າຈະເປັນສົງຄາມຢູ່ໃນຕາເວັນອອກກາງ, ສົງຄາມຍາດຊິງດິນແດນລະຫວ່າງຣັດເຊຍກັບຢູເຄຣນທີ່ລາກຍາວເຂົ້າມາຮອດປີທີ 4 ແລ້ວ, ສົງຄາມຍາດຊິງດິນແດນລະຫວ່າງໄທກັບກຳປູເຈຍ, ຕະຫຼອດຮອດສົງຄາມທີ່ເກີດຂຶ້ນໃໝ່ໆໝາດໆ, ນັ້ນກໍຄືສົງຄາມລະຫວ່າງສະຫະລັດອາເມລິກາກັບເວເນຊູເອລານັ້ນເອງທ່ານຜູ້ຊົມ. ຈາກຄວາມຂັດແຍ່ງ ແລະ ສິ່ງທີ່ເກີດມາທັງໝົດນັ້ນ, ພວກເຮົາກໍໄດ້ເຫັນຫຼາຍສິ່ງຫຼາຍຢ່າງ, ບໍ່ວ່າຈະເປັນກົນລະຍຸດໃນການຕໍ່ສູ້, ເຕັກໂນໂລຊີທາງການທະຫານ, ລວມໄປເຖິງພັນທະມິດຂອງແຕ່ລະຝ່າຍນຳອີກດ້ວຍ. ເຊິ່ງໃນວິດີໂອນີ້ ຂ້າພະເຈົ້າຈະເລົ່າເທື່ອລະຢ່າງໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນດັ່ງນີ້. ສຳລັບກົນລະຍຸດທີ່ພວກເຮົາມັກເຫັນຫຼາຍໆກອງທັບໃຊ້ກັນຫຼາຍທີ່ສຸດໃນການຕໍ່ສູ້ເພື່ອເອົາຊະນະຝ່າຍກົງກັນຂ້າມນັ້ນ, ຫຼັກໆແລ້ວກໍແມ່ນການໂຈມຕີທາງອາກາດ, ບໍ່ວ່າຈະເປັນເຄື່ອງບິນສູ້ຮົບ ຫຼື ການໃຊ້ລູກຍາວໂຈມຕີໃນໄລຍະໄກ, ການໃຊ້ໂດຣນໂຈມຕີ. ຫຼັງຈາກນັ້ນຈຶ່ງໃຊ້ກຳລັງພາກພື້ນດິນເຂົ້າໄປເກັບກວາດສ່ວນທີ່ຍັງເຫຼືອ ແລະ ກົນລະຍຸດລໍ້ຂ້າເສິກເຂົ້າໄປໃນທົ່ງສັງຫານ ແລ້ວໃຊ້ລູກຍາວ ຫຼືວ່າອາວຸດໜັກປະເພດອື່ນໆ ຍິງທຳລາຍຄູ່ຕໍ່ສູ້ໃຫ້ປະລາໄຊໄດ້ເຊັ່ນດຽວກັນ. ນອກຈາກນັ້ນ, ໃນສົງຄາມທີ່ມັນເກີດຂຶ້ນ ແລະ ກຳລັງດຳເນີນໄປຢູ່ນີ້, ພວກເຮົາກໍໄດ້ສັງເກດເຫັນການນຳໃຊ້ອາວຸດຍຸດໂທປະກອນຂອງແຕ່ລະຝ່າຍນຳອີກດ້ວຍ, ເຊິ່ງອາວຸດກໍມີນັບຕັ້ງແຕ່ອາວຸດປະເພດພື້ນໆ ຈົນໄປຮອດເຕັກໂນໂລຊີທາງການທະຫານຂັ້ນສູງ, ນັບຕັ້ງແຕ່ອາວຸດປະຈຳກາຍ, ເຄື່ອງບິນສູ້ຮົບທີ່ທັນສະໄໝ ແລະ ສາມາດຫາຍໂຕໄດ້, ຈະຫຼວດຫຼາຍລຳກ້ອງ, ອາວຸດຄວາມໄວເໜືອສຽງໄລຍະໃກ້, ໄລຍະກາງ ແລະ ໄລຍະໄກ. ນອກຈາກນັ້ນກໍຍັງມີອາວຸດເລເຊີ, ໂດຣນ ແລະ ເຮືອດຳນ້ຳນຳອີກດ້ວຍ. ແຕ່ຈາກການສັງເກດຂອງຂ້າພະເຈົ້ານັ້ນ, ຜູ້ທີ່ໄດ້ປຽບ ແລະ ຊະນະໃນສົງຄາມສ່ວນໃຫຍ່ ສ່ວນຫຼາຍແລ້ວກໍແມ່ນຝ່າຍທີ່ຄອບຄອງເຕັກໂນໂລຊີທາງການທະຫານຂັ້ນສູງທັງນັ້ນ. ເພາະສະນັ້ນ, ອາວຸດແບບເກົ່າໆ ຫຼື ຮູບແບບການຕໍ່ສູ້ແບບເດີມໆນັ້ນ ຈະບໍ່ສາມາດເອົາຊະນະຝ່າຍກົງກັນຂ້າມໄດ້ອີກຕໍ່ໄປແລ້ວ, ທ່ານຜູ້ຊົມ. ແຕ່ເຖິງວ່າຈະສາມາດເອົາຊະນະໄດ້, ກໍຕ້ອງແລກມາດ້ວຍລາຄາທີ່ແສນແພງ ຈຶ່ງຈະສາມາດເອົາຊະນະໄດ້ນັ້ນເອງ. ປັດໄຈສຳຄັນອີກຢ່າງໜຶ່ງໃນການເອົາຊະນະສົງຄາມນັ້ນກໍຄື ຕ້ອງເປັນຝ່າຍທີ່ສາມາດເພິ່ງພາຕົນເອງໄດ້ໃນທຸກໆດ້ານ, ບໍ່ວ່າຈະເປັນດ້ານອາຫານ, ພະລັງງານ, ລວມໄປເຖິງຄວາມສາມາດເພິ່ງພາຕົນເອງໄດ້ທາງດ້ານເຕັກໂນໂລຊີການທະຫານນຳອີກດ້ວຍ, ທ່ານຜູ້ຊົມ. ບັດນີ້ເຮົາມາລອງເວົ້າເລື່ອງພັນທະມິດຂອງແຕ່ລະຝ່າຍນຳກັນລອງເບິ່ງ, ທ່ານຜູ້ຊົມ. ແນ່ນອນ, ຄຳວ່າພັນທະມິດນັ້ນກໍມີຫຼາຍລະດັບການຮ່ວມມືດ້ວຍກັນ, ແຕ່ທີ່ສຳຄັນພັນທະມິດນັ້ນມີຄວາມເດັດດ່ຽວ ແລະ ຈິງໃຈປະຕິບັດຕາມພັນທະສັນຍາທີ່ເຄີຍໄດ້ເຊັນໄວ້ຫຼືບໍ່, ຫຼືເປັນພຽງສັນຍະລັກພັນທະມິດທາງການເມືອງເທົ່ານັ້ນ. ບາດເກີດເຫດການຂຶ້ນແທ້ ຫຼື ສັດຕູຮຸກຮານປະເທດພັນທະມິດຂອງຕົນແລ້ວ ພັດຢືນເບິ່ງຢູ່ເສີຍໆ. ພັນທະມິດແບບນີ້ແມ່ນບໍ່ສາມາດຮັບໄດ້ຢ່າງແນ່ນອນ, ທ່ານຜູ້ຊົມ. ພັນທະມິດທີ່ດີນັ້ນຕ້ອງລົງມືປະຕິບັດ, ບໍ່ແມ່ນພຽງແຕ່ຄຳເວົ້າທີ່ສວຍຫຼູ. ບາດເກີດເຫດການຂຶ້ນແທ້ ພັດເສີຍໝັ້ງຢູ່, ອັນນັ້ນຖືວ່າໃຊ້ບໍ່ໄດ້. ຖ້າຫາກວ່າປະເທດໃດມີພັນທະມິດໃນລັກສະນະແບບນັ້ນ, ກໍຕ້ອງໄດ້ມີການທົບທວນ ແລະ ພິຈາລະນາຄືນໃໝ່. ຕ້ອງໄດ້ມີການເຄລຍໃຈກັນວ່າ ຖ້າເກີດເຫດການກັບປະເທດຂອງຂ້ອຍແລ້ວ, ເຈົ້າພ້ອມທີ່ຈະປົກປ້ອງຂ້ອຍຫຼືບໍ່? ຖ້າບໍ່ດັ່ງນັ້ນແລ້ວ, ມັນກໍຈະບໍ່ຕ່າງຫຍັງກັບສິ່ງທີ່ມັນເກີດຂຶ້ນກັບເວເນຊູເອລານັ້ນເອງ, ທ່ານຜູ້ຊົມ. ພໍເກີດເຫດການຂຶ້ນແທ້ໆ, ຈີນກັບຣັດເຊຍນັ້ນກັບບໍ່ສາມາດຊ່ວຍຫຍັງເວເນຊູເອລາໄດ້ແມ້ແຕ່ໜ້ອຍດຽວ, ທ່ານຜູ້ຊົມ. ສະບາຍດີ.